ມາ ພໍ່ແມ່ພີ່ນ້ອງເຮົາ ບັດນີ້ຊິມາເວົ້າເລື່ອງຄຳບູຮານເພິ່ນເນາະ ຄຳຜູ້ເຖົ້າແກ່ເພິ່ນເວົ້າ ທຸກລ້ຽງມ້າ ກຳພ້າລ້ຽງໄກ່ ພວກເຈົ້າຄິດເຫັນແບບໃດ? ແຕ່ສຳລັບຂ້ອຍນີ້ຄິດເຫັນວ່າທຸກຫັ້ນໃຫ້ລ້ຽງມ້າ ເພາະວ່າເຮົາທຸກ ບໍ່ມີເວລາຊິໄປ ຄັນບໍ່ມີເວລາຊິໄປຍ້າຍມັນເດ້ ຄັນວ່າລ້ຽງໝູຕ້ອງໄປເກືອ ລ້ຽງງົວລ້ຽງຄວາຍກໍຕ້ອງໄປຍ້າຍມັນ ຍ້າຍເຊົ້າຍ້າຍແລງ ລ້ຽງແບ້ແຮ່ງໄກແຮ່ງທຸກອີກ ກໍເລີຍວ່າທຸກລ້ຽງມ້າ ເພາະວ່າລ້ຽງມ້ານີ້ມັນຜູກໄວ້ຕໍດຽວຫຼັກດຽວ ມັນກະກິນໝົດມື້ກໍໄດ້ ໝໍນັ້ນມັນກິນແຕ່ຕໍດຽວ ແລະມັນກິນແຕ່ຫຼັກດຽວ ຄວາມໝາຍມັນຫາກິນບ່ອນດຽວກໍໄດ້ໝົດມື້ ແຕ່ວ່າກຳພ້າໃຫ້ລ້ຽງໄກ່ນັ້ນ ໂຕນີ້ກໍ ຫ້ວຍ ເອົ້າ ເວົ້າໃຫ້ເຂົ້າໃຈງ່າຍກໍ ກຳພ້າລ້ຽງໄກ່ ເພາະວ່າມັນລ້ຽງໄກ່ມັນສະບາຍ ໄກ່ນີ້ມັນບໍ່ເກືອ ມັນກໍບໍ່ຕາຍ ມັນຫາກິນເອງມັນ ມັນຫາຂວັດຫາໄຂວ້ກິນເອງມັນ ໄກ່ເນາະ ກຳພ້າໃຫ້ລ້ຽງໄກ່ ຄັນເຮົາໄປລ້ຽງງົວລ້ຽງຄວາຍລ້ຽງແນວອື່ນ ແຮ່ງກະຕິກ ຍາກ ທຸກອີກ ກໍລ້ຽງໄກ່ແຄ່ແນ່ ກຳພ້າ ລ້ຽງໄກ່ມັນຫາກິນເອງມັນນັ້ນນະ ແລ້ວຈຶ່ງມາຖາມວ່າ ອັນນັ້ນ ພໍ່ແມ່ພີ່ນ້ອງເຮົາຄິດເຫັນແນວໃດ? ຄຳຜູ້ເຖົ້າຜູ້ແກ່ບູຮານເພິ່ນວ່າ ທຸກລ້ຽງມ້າ ກຳພ້າລ້ຽງໄກ່ ໃຜມີຮູ້ຈັກຄຳອະທິບາຍກະຄິດເຫັນຊ່ອຍກັນເນາະ ສົ່ງຄອມເມັນມາເນາະ ແຕ່ວ່າຂ້ອຍນະ ຄືຂ້ອຍວ່າໄປແຫຼະ ອັນນັ້ນຄວາມໝາຍມັນຊົງຊິແບບນັ້ນ ຂ້ອຍຄິດແບບນັ້ນເນາະ ເອົາ ລອງພິຈາລະນາເບິ່ງ ແລ້ວກະລອງຕອບຄຳຖາມຂ້ອຍເບິ່ງເນາະ ຫຼືວ່າລອງອະທິບາຍເບິ່ງວ່າເປັນແນວໃດ ທຸກລ້ຽງມ້າ ກຳພ້າລ້ຽງໄກ່ເນາະ ເອົາ ໂອເຄ.